ການເທຣດນະໂຄດມີຄວາມສ່ຽງເລີຍນະທຸກຄົນ. ຢາກຈະບອກທຸກຄົນວ່າປຽບສະເໝືອນຫຼຽນສອງດ້ານເນາະ. ເຮົາເປີດຖືກດ້ານທີ່ເຮົາເລືອກເຮົາກໍໄດ້, ເຮົາເປີດຖືກດ້ານທີ່ເຮົາບໍ່ເລືອກເຮົາກໍບໍ່ໄດ້. ງ່າຍໆແຄ່ນັ້ນເນາະ. ດັ່ງນັ້ນການເທຣດ binary option ແບບນີ້ ກໍຄືມັນຈະມີແຕ່ແທ່ງສີແດງກັບສີຂຽວເທົ່ານັ້ນ. ມັນບໍ່ມີຄວາມສ່ຽງ, ຕອນໄດ້ໄດ້ໄວ, ຕອນເສເສໄວເນາະ. ເຮົາຍອມຮັບຄວາມສ່ຽງກໍເທຣດ, ບໍ່ຍອມຮັບຄວາມສ່ຽງກໍບໍ່ຕ້ອງໄປສ່ຽງ. ເງິນນ້ອຍ, ເງິນເລັກເງິນນ້ອຍ ເອົາໄວ້ໃຊ້, ຢ່າສ່ຽງດີກວ່າ. ອັນນີ້ເປັນເງິນທີ່ເຮົາສາມາດຮັບຄວາມສ່ຽງໄດ້ໃນແຕ່ລະອໍເດີເນາະ. ລອງເບິ່ງເດີ. ໂອເຄເນາະ, ແຕ້ມເງິນເຂົ້າມາແລ້ວ 7 ຫຼຽນ, ເຮົາ all in ເລີຍເນາະ. ໂອເຄ, ດຽວລໍຖ້າມັນກ່ອນເນາະ, ລໍຖ້າໃຫ້ມັນແບບ ໃຫ້ຈັງຫວະທີ່ເຮົາເລືອກຊື້ເລືອກຂາຍກ່ອນເດີທຸກຄົນເດີ. 7 ຫຼຽນນີ້ກໍເກືອບປະມານ 180,000 ແລ້ວເນາະ, 180,000 190,000 180,000 180,000 ປາຍ 180,000 ເຕັມນີ້ແຫຼະ. ດັ່ງນັ້ນເຮົາກໍຄວນທີ່ເຫັນຄຸນຄ່າຂອງເງິນເນາະ, ເຮົາໄປ 180,000 ນີ້ພາຍໃນ 30 ວິນາທີ. ດັ່ງນັ້ນເຮົາກໍຄວນທີ່ຈະຍອມຮັບຄວາມສ່ຽງຂອງມັນນີ້ແຫຼະ. ຄັນມີເງິນຫຼາຍລົງຫຼາຍກໍໄດ້ເນາະ, ຄັນມີເງິນນ້ອຍເຮົາກໍລົງນ້ອຍຕາມທີ່ເຮົາເໝາະສົມຫັ້ນນະ. ທາງນີ້ຂ້ອຍຊິຊື້ເດີ, ດຽວຈັກໜ້ອຍຊິຖ່າຍອະທິບາຍໃຫ້ຟັງເນາະ. ມັນລົງຫຼາຍໂພດຫັ້ນນະທຸກຄົນນະ, ຢູ່ດີໆລົງວືບເລີຍ. ຂ້ອຍມັກສວນຢູ່ແລ້ວເນາະ ຈັ່ງຊີ້ເນາະ. ກໍຖາມວ່າມີໂອກາດລົງບໍ່? ເພາະວ່າແທ່ງຢູ່ໃນໂທລະສັບມັນຈະຍາວຈັ່ງຊີ້ແຫຼະ, ແຕ່ວ່າຢູ່ໃນຄອມມັນຈະສັ້ນໆຊື່ໆເນາະ. ເຮົາເບິ່ງລາຄາມັນກໍລົງມາ, ລົງມາກໍຫຼາຍຢູ່ເດ້ທຸກຄົນເອີຍ, ລົງມາເກືອບ 7 ຫຼຽນເນາະ, 6-7 ຫຼຽນ. ກໍເບິ່ງວ່າມັນຊິລົງຕໍ່ໄປໄດ້ບໍ່? ຄັນລົງຕໍ່ໄປໄດ້ກໍຄືແຈບເທົ່ານັ້ນແຫຼະ. ເອົາ ຂຶ້ນ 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 ຂຶ້ນໃຫ້ກ່ອນໄດ້ບໍ່? ອຶບ ວິສຸດທ້າຍ ວິສຸດທ້າຍ ແຈບແລ້ວເງິນ.